ຍ ຂອບໃຈຫຼາຍ. ເອື້ອຍເອົາໃຫ້ ເອື້ອຍພອນເອົາໃຫ້. ພໍ່ເພິ່ນຫຼັງຈາກແມ່ເສຍໄດ້ປະມານ 3 ປີແລ້ວ ເພິ່ນກໍສ້າງຄອບຄົວໃໝ່ ບໍ່ມີຄົນຢູ່. ອໍ ຫຼັງຈາກແມ່ເສຍແລ້ວ ແບບມັນບໍ່ມີຫຼັກເປັນແຫຼ່ງຫັ້ນນະ. ກາບສະຫວັດດີ ກາບສະບາຍດີເດີພໍ່ແມ່ພີ່ນ້ອງ ຝັ່ງລາວ ແລະກະຝັ່ງໄທເນາະ ພົບພໍ້ກັບບ່າວລອນຕາມເຄີຍເນາະ. ມື້ນີ້ກະ ໂອ້ ສີຄືຢາກແປກໆເນາະພີ່ນ້ອງເນາະ. ເບິ່ງແຕ່ຊຸດຄືຊິຮູ້ເລີຍເນາະວ່າບ່າວລອນມາຫຍັງ ພໍ່ແມ່ພີ່ນ້ອງເອີຍ. ບໍ່ໄດ້ລົງຄລິບມາຫຼາຍມື້ເລີຍເນາະ ຕອນນີ້ກະຢຸດເຊົາພັກຜ່ອນພີ່ນ້ອງເອີຍ. ກາບສະບາຍດີອີກຄັ້ງໜຶ່ງເດີ ພໍ່ແມ່ປ້າລຸງທັງຫຼາຍເນາະ. ມື້ນີ້ບ່າວລອນມາກ່ຽວເຂົ້າເນາະ ບ່າວລອນບໍ່ໄດ້ໄປຖ່າຍຄລິບ 2 ມື້ແລ້ວພີ່ນ້ອງເອີຍ. ມາກ່ຽວເຂົ້າ ມາມັດເຂົ້າມື້ນີ້ເນາະ ເມື່ອວານນີ້ມາກ່ຽວ ມື້ນີ້ມາມັດ ມາເຮັດກ່ອນພໍ່ເຖົ້າເນາະ ເຮັດນຳກັນສອງຄົນ. ເພິ່ນມານຳຫຼັງເນາະ ບ່າວລອນລົງມາກ່ອນ ຈັກໜ້ອຍກະຊິໄດ້ລົງຕໍ່ແຫຼະ ເຮັດສອງຄົນພີ່ນ້ອງເອີຍ ຄືເຫັນນີ້ແຫຼະ ນີ້ ສອງໄຮ່. ອັນນີ້ນາຕີນບ້ານເດີພີ່ນ້ອງເດີ ໜ້າບ້ານເນາະ ມີເຮືອນຄົນເນາະ ຫຼາຍຫຼັງຄາເຮືອນຢູ່ເນາະ ຕໍ່ໆກັນໄປ ແນັກໆ ລຽນກັນໄປເນາະ. ໂອ້ຍ ຕົ້ນຫຸ່ງເພິ່ນຄືມາດົກ ຄືວ່າໃຫຍ່ແທ້ວະ ປາໂທ້ ຈະແມ່ນສູງ ຈະແມ່ນໃຫຍ່ພີ່ນ້ອງເອີຍ. ຫຸ່ງ ໝາກຫຸ່ງອີ່ຫຍັງ ອັນນີ້ຄືວ່າສູງໃຫຍ່ແທ້ ປາໂທ້ ຢູ່ນີ້ດິນງາມ ນ້ຳຊຸ່ມພີ່ນ້ອງເອີຍ. ເຂົ້າບ່າວລອນນີ້ນະ ເຮັດກັບພໍ່ເຖົ້າແມ່ເຖົ້າ ບໍ່ໄດ້ໃສ່ຮອດປຸຍ ຄວາມຈິງເນາະ ເປັນນາຕີນບ້ານ ບໍ່ເຄີຍໃສ່ປຸຍໃສ່ຫຍັງ ເພິ່ນກໍວ່ານະ. ບ່າວລອນມາຢູ່ນີ້ເຂົ້າປີທີ 2 ແລ້ວກໍຍັງບໍ່ໄດ້ໃສ່ເນາະ ເຮັດນາສອງເທື່ອ ເຮັດນາສອງເທື່ອພີ່ນ້ອງເອີຍ. ບ່າວລອນກໍຊິໄປເຮັດວຽກກ່ອນເດີ ບ່າວລອນກໍຊິໄປເຮັດວຽກກ່ອນ ມັດເຂົ້າພີ່ນ້ອງເອີຍ. ດຽວພົບກັນອີກເທື່ອໜຶ່ງເນາະ. ຄົນມາຊ່ອຍວຽກ ໂອ້ ຈົນຄ່ຳເລີຍ. ມີນ້ອງຄົນໜຶ່ງພີ່ນ້ອງ ລາວມາຊ່ອຍວຽກບ່າວລອນ ອັນນີ້ເຫັນບໍ່ ລາວກຳລັງຢືນຢູ່. ພໍແລ້ວຫຍັງ ບັກໃຫຍ່ມັນຖອນ. ຍ່າຈະເມືອນຳອີ່ພໍ່ນີ້ຍ່າ ດຽວອ້າຍຊິເຮັດເອງ. ລາວບອກໃຫ້ເມືອນຳລາວ ຂົນໃສ່ລາວນີ້ລົງແຖວໂຮງສີ. ໄປເມືອນຳລາວເດີ ດຽວອ້າຍຊິຂົນເອງ. ບໍ່ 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 ລາວບອກໃຫ້ເຈົ້າເມືອ. ສະບາຍດີ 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 ໜຸ່ມດີໆ. ໄປເມືອນຳເພິ່ນເດີ. ສະບາຍດີຕອນຄ່ຳ. ໄປເມືອນຳເພິ່ນເດີ. ຊິຂົນເອງ ເພາະວ່າອັນເມືອຢ້ານເຂົ້າມັນເຫ່ຍມັນຫຍັງ. ໝໍນີ້ລາວມາຊ່ອຍພີ່ນ້ອງ ນ້ອງທີ່ເຮັດວຽກນຳ ເອົາລາວເຮັດວຽກນຳ ຍາມຄ່ຳມັນຫຍັງ. ເພິ່ນມາແຕ່ 4 ໂມງພຸ້ນແຫຼະ ພ້ອມບ່າວລອນພຸ້ນແຫຼະ. ເຮົາຍັງບໍ່ທັນໄດ້ຖ່າຍ. ເມືອກ່ອນເດີ. ເອົາໄປ ດຽວຊິຈັດການເອງເບິດ ຊິຂົນແຫຼບໄວ້. ຍັງຕົວນີ້ແຫຼະ ນີ້ສອງອັນ. ໄປ ເມືອເດີ ເມືອນຳເພິ່ນພີ່ນ້ອງເອີຍ ຢ້ານຜ່ອນເຂົ້າເຫ່ຍ. ບໍ່ໄດ້ ຄ່ຳແລ້ວ. ໄປ ໄປ ຢູ່ເຮືອນວຽກຫຼາຍ. ເມືອນຳອີ່ພໍ່ ຢ້ານຜ່ອນເຂົ້າເຫ່ຍ. ຂົນລົງຊ່ອຍເພິ່ນເດີ ຢູ່ໂຮງສີ. ບ່າວລອນຊິອັນຂົນຕໍ່ ເພາະວ່າຢ້ານຄົນລັກ ພີ່ນ້ອງ ຂີ້ລັກຫຼາຍ. ບໍ່ແລ້ວ ໄຮ່ດຽວເນາະ ບັກໃຫຍ່ມັນ. ໂອ້ ພິລຶກເລີຍ. ມືດເລີຍພີ່ນ້ອງເອີຍ. ໂອເຄ ມືດເລີຍພໍ່ແມ່ພີ່ນ້ອງ. ເພາະວ່າພໍ່ເຖົ້າບອກໃຫ້ລຽນໄວ້ເນາະ. ເກັບຜັກຂະແຍງກ່ອນພີ່ນ້ອງເອີຍ. ມື້ອື່ນເພິ່ນມາເອົາແລ້ວສຳບາຍຫັ້ນນະ. ມາເອົາແລ້ວສຳບາຍມື້ອື່ນ. ຜ່ອນບັກໃຫຍ່ມັນເນາະ ເພາະວ່າຢ້ານ ມີຄົນລັກ ຄົນລັກກໍບໍ່ແມ່ນຢູ່ແຖວໃກ້ໆດອກ ຢູ່ແຖວໄກໆພຸ້ນນະ. ມັກ ສ່ວນຫຼາຍມີແຕ່ໄວລຸ້ນເນາະ. ຄົນໃກ້ໆນີ້ເຂົາເຈົ້າບໍ່ລັກເນາະ ເຮືອນໃກ້ໆແຖວຫຍັງ ເຂົາເຈົ້າເປັນຄົນດີ ເພິ່ນບໍ່ລັກບໍ່ຫຍັງ. ແຕ່ວ່າສ່ວນຫຼາຍນະ ຄົນມັກລັກແມ່ນແຖວໃກ້ໆພຸ້ນນະ. ໝາຍເຖິງໃກ້ໆກໍຄືວ່າ ຄົນທີ່ບໍ່ຮູ້ຈັກກັນຫັ້ນນະ. ໂອ້ ຍັງເຂົ້າຢູ່ ຕາຍຄັກງົວເອີຍ. ຢູ່ໃກ້ໆ ຄັນເພິ່ນເຫັນເພິ່ນກະເບິ່ງແຍງໃຫ້ຢູ່ພີ່ນ້ອງ ເພາະວ່າຄົນຮັກແພງຮູ້ຈັກກັນຢູ່ເນາະ ເພາະວ່ານາໃກ້ກັນ ມີແຕ່ຄົນຮັກແພງກັນຢູ່ໃກ້ໆ ແຖວໃກ້ໆພຸ້ນ ແບບຄົນບໍ່ຮູ້ຈັກກັນ ເຂົາເຈົ້າມາແຍງຂຽດແຍງຫຍັງ ແຕ່ໄວລຸ້ນນະ ຄົນຕິດດອກຕິດຢາ ບາງເທື່ອເພິ່ນອາດຊິເຄີຍເສຍເນາະ ຕະກີ້ເຄີຍເສຍ. ໂອ້ຍ ແຖວໃກ້ໆ ສ່ວນຫຼາຍມີແຕ່ຄ້າຍໆຄົນຮັກແພງ ອາດຊິເປັນພີ່ນ້ອງແຕ່ຄາວແຕ່ກີ້ຜູ້ບໍ່ຈັກ ຄັນເພິ່ນເຫັນເພິ່ນກໍເບິ່ງແຍງໃຫ້ຢູ່ພີ່ນ້ອງ. ງົວນີ້ກໍ ໂອ້ ພີ່ນ້ອງເອີຍ ຈັ່ງໃດ ຊິເມືອແລ້ວບໍ່? ໂດຍ. ໂອ້ ສະບາຍດີ. ໂດຍ. ສະບາຍອີກເທື່ອໜຶ່ງ. ໂອ້ ໂດຍ ມາຊ່ອຍແຕ່ເວັນພຸ້ນເນາະ. ແມ່ນໆ ວ່າຊິກັບແລ້ວ. ໄປໆ ໄປ ໂຕໄປ. ໂອ້ ນ້ອງ ຂອບໃຈຫຼາຍໆ. ມື້ອື່ນມາແຕ່ເຊົ້າບໍ່? ແມ່ນໆ ໄດ້ເລີຍ. ໂອ້ ໂອເຄໆ ໂດຍ ຂອບໃຈຫຼາຍ. ບໍ່ເປັນຫຍັງ ເກັບໄວ້. ໂອ້ຍ ຢ່າໄປຟື້ຕິ ຟື້ຫຍັງວະນີ້. ໂອເຄ ໄປເບິ່ງເດ້ ຂັບລົດຂັບລາ ມີບໍ່ກັນນັອກ? ມີ ມີກັນນັອກ. ເປັນຈັ່ງໃດ ເມື່ອຍຫຼາຍບໍ່? ໄຫວຢູ່? ບໍ່. ຮະ? ໂອເຄ. ໄຫວຢູ່ບໍ່? ໄຫວ ໄຫວ ໄຫວ. ເຂົ້າສອງໄຮ່ເນາະ ຈົນຄ່ຳ ປາດໂທ້. ປົກກະຕິ ເພາະວ່າເຮົາກໍເຄີຍເຮັດອັນນັ້ນນາຄືກັນ. ເຮັດນາຄືກັນບໍ່? ແຕ່ວ່າເຂົ້າມັນຍັງບໍ່ທັນສຸກ. ມື້ອື່ນກໍມາຊ່ອຍເດີ. ໂດຍ ຈັກ 7 ໂມງ 6 ໂມງອອກມາກໍດີກັນ. ເພາະວ່າ 9 ໂມງຊິໄດ້ໄປໃນເມືອງຫັ້ນນະ ຊິໄປສະຫວັນ ໄປຮັບໃບປະກາດຄູບາຢູ່ ມຂ. ແລ້ວກໍຊິໄປວຽກແດ່ ຊິໄປຕວດວຽກງານຫັ້ນແຫຼະ ເອກະສານ ຈະເອົາເອກະສານມາໃຫ້ອ້າຍນຳນີ້ເນາະ. ໂດຍໆ ແມ່ນ. ຢູ່ເທິງພຸ້ນບໍ່? ໄປໃສ? ໄປເທິງບໍ່? ແມ່ນ ໄປເທິງ. ກິນເຂົ້າອີ່ມແລ້ວຕິ? ແມ່ນໆ. ອີ່ມແລ້ວເນາະ. ແມ່ນ ກວ່າຊິກັບ ນັ່ງລົດໄປກ່ອນໜ້ອຍໜຶ່ງ. ນັ່ງກ່ອນຕິ ບໍ່ພາໄປທາງໃດ. ຮະ? ນັ່ງຈັກ 5 ນາທີເປັນຫຍັງ? ເປັນຈັ່ງໃດ? ຮະ? ເປັນຈັ່ງໃດ ວຽກງານໜັກຢູ່ບໍ່? ວຽກງານກໍບໍ່ໜັກ. ໜັກໄປບໍ່? ບໍ່ໜັກປານໃດ. ເຮັດໄດ້ຢູ່ຕິ? ເຮັດໄດ້ບໍ່? ເຮັດໄດ້. ເຮັດໄດ້ຢູ່ເນາະ. ຄັນເຮັດໄດ້ໂອເຄຢູ່ຊັ້ນ. ຊ່ວງນີ້ກໍ ໂອ້ ບໍ່ໄດ້ໄປຖ່າຍຄລິບທາງໃດວະ. ຄັນວ່າເຮັດໄດ້ກໍສູ້ນຳກັນເນາະ ເພາະວ່າ ໂດຍ ເດືອນນີ້ກໍມີສະຫວັນນະເຂດຢູ່ 10 ປາຍຄູ່ ເອກະສານແຕ່ງດອງໄທລາວ ຍັງຊິໄປຈຳປາສັກຢູ່. ເຮົາຊິພາເຈົ້າໄປຊ່ວຍເຫຼືອຄົນຢູ່ເຫຼົ່າງານນຳກັນ. ໂອ້ ໂດຍ ຢູ່ເຫຼົ່າງານມີນ້ອງຄົນໜຶ່ງ ລາວແບບບໍ່ສະບາຍ ແບບວ່ານະ ເຄີຍເກີດອຸບັດຕິເຫດອັນນັ້ນລາວນະ. ອໍ ໂດຍໆ. ໂອ້ ອັນນັ້ນນ້ອງຢູ່ເມືອງເຫຼົ່າງາມ? ແມ່ນ ຢູ່ເມືອງເຫຼົ່າງາມ. ອໍ ແມ່ນ ໂດຍ ເມືອງເຫຼົ່າງາມ. ກໍເລີຍວ່າຊ່ວງນີ້ກໍຄືວ່າແຫຼະວ່າ ຫຍຸ້ງຍາກຫຼາຍຢ່າງ ຄືວ່າຍາມກ່ຽວເຂົ້າແດ່ ຂະໜາດຄລິບກໍຍັງ ສະພອນເນາະ. ແປັບໜຶ່ງພີ່ນ້ອງ ຂັດລາຍການ. ໂອ້ ຢູ່ໃສ ໃສ່ແຂງ? ຕົວນີ້ ໂອ້ ໝາກໃຫຍ່ໆມັນ. ກິນຢູ່ບໍ່ຫຍ້ານີ້? ກິນຢູ່ບໍ່? ກິນຢູ່ບໍ່ນີ້? ຮະ? ຂອບໃຈຫຼາຍ. ເອື້ອຍເອົາໃຫ້ ເອື້ອຍພອນເອົາໃຫ້. ກິນຢູ່ບໍ່ເລີຍ? ໄດ້ ແຊ່ເຢັນ ເພາະວ່າ ກໍຢູ່ຫ້ອງຈະບໍ່ມີຕູ້ເຢັນ. ຄັນວ່າເອົາໂຕທຳມະດາເມືອ ແບບວ່າ ຢ້ານວ່າມັນ ຢ້ານບູດມັນຫຍັງຫັ້ນນະ. ແຕ່ເມືອນີ້ພໍດີເອົາບ່ວງຈິ້ມກິນເລີຍ. ພໍດີເປື່ອຍເນາະ. ເອີ. ໂດຍ ໂອເຄ ຂອບໃຈອ້າຍກັບເອື້ອຍຫຼາຍເດີ. ເອີ ເປັນຫຍັງດອກ. ນົມກ່ອງໃຫຍ່. ຂອງເອື້ອຍເອົາມາແຕ່ມຸກ ເພິ່ນໄປອັນວຽກ ເພິ່ນຂ້າມໄປຊື້ແນວກິນມາສູ່ຄອບຄົວລະ ປ້າລຸງເພື່ອນ. ເອີ. ກໍເລີຍວ່າຊື້ມາສອງອັນ ບໍ່ມີໃຜກິນຕັ້ງເຊົ້ານີ້ ລູກຫຼານກໍບໍ່ສະບາຍແດ່. ລູກຫຼານກໍເລີຍວ່າຢ້ານລູກຫຼານລັກກິນແດ່ ເອົາໄປໃຫ້ຊະ. ຫັ້ນນະ. ໂດຍໆ. ເປັນຫຍັງດອກ ແບ່ງກັນກິນ ແບ່ງກັນໃຊ້ແຫຼະ. ມື້ອື່ນກໍມາຈັກໂມງ ມື້ອື່ນມາ? ມື້ອື່ນໜ້າຈະມາຕອນເຊົ້າ. ຕອນເຊົ້າຫວາ? ແມ່ນ ຕອນເຊົ້າກໍປະມານ 6-7 ໂມງນີ້ແຫຼະ. ເອີ ຊ່ອຍເດີ ຈະໄດ້ກໍຫານີ້ ໂອ້. ໂດຍໆ. ຈະໄດ້ກໍ ໄດ້ ໄດ້ ໄດ້. ຫຍຸ້ງຍາກ ເພາະວ່າອີ່ຕົນພໍ່ເຖົ້າເພິ່ນນະ ພໍ່ເຖົ້າໃນເຮືອນນີ້ ພໍ່ສາພອນນະ ລາວກໍອາຍຸແກ່ແລ້ວນະ ກໍຢາກຊ່ອຍເຫຼືອເພິ່ນນະ ເພິ່ນກໍບໍ່ໄດ້ເວົ້າຫຍັງນະ ແຕ່ວ່າອັນໃດເຮົາຊ່ວຍເພິ່ນໄດ້ ກໍຊ່ວຍກ່ອນນະ ເຂົ້າສອງໄຮ່ເນາະ ບໍ່ຫຼາຍເນາະ. ໂດຍ. ກໍມັດເບິດແລ້ວເບິດບໍ່ ມັດມື້ນີ້? ມື້ນີ້ມັດກະຍັງບໍ່ແລ້ວ. ເອີ. ຍັງອີກປະມານ 10-20 ພອນນີ້ແຫຼະແລ້ວ. ບໍ່ໄດ້ໄປຊ້ຳມື້. ໂດຍໆ. ອັນ ອ້າຍນ້ອງຈັກຄົນເນາະແທ້ນະ? ຮະ? ເຈົ້າອ້າຍນ້ອງຈັກຄົນ? ເຈັດຄົນ. ເຈັດຄົນເນາະ. ໂອ້ ອັນ ອີ່ພໍ່ອີ່ແມ່ໄດ້ຢູ່ໃສ? ອີ່ພໍ່ອີ່ແມ່ຢູ່ໃສ? ແມ່ເພິ່ນເສຍແລ້ວ. ເອົ້າ ແມ່ນບໍ່? ແມ່ນ. ໂອ້ ຂໍໂທດຫຼາຍໆເດີ. ອໍ ໄດ້ ໂດຍ ໄດ້ ບໍ່ເປັນຫຍັງ. ອັນ ອີ່ພໍ່ຊະ? ອໍ ພໍ່ບໍ? ໂດຍ. ພໍ່ເພິ່ນ ຫຼັງຈາກແມ່ເສຍໄດ້ປະມານ 3 ປີແລ້ວ ເພິ່ນກໍສ້າງຄອບຄົວໃໝ່. ສ້າງຄອບຄົວໃໝ່ ແລ້ວເພິ່ນຍ້າຍໄປຢູ່ນຳຄອບຄົວໃໝ່. ເອີ. ແມ່ນ ແລ້ວກະຢູ່ເຮືອນກະບໍ່ມີຄົນຢູ່. ອໍ. ຫຼັງຈາກແມ່ເສຍແລ້ວ ແບບມັນບໍ່ມີຫຼັກເປັນແຫຼ່ງຫັ້ນນະ. ໂດຍ. ແລ້ວກະອ້າຍນ້ອງກະໄປຮ່ຳໄປຮຽນ ແລ້ວກະຍ້າຍມາແບບມີຊູ້ມີແຟນ ແລ້ວກະເອົາເມຍຢູ່ທາງບ້ານອື່ນເມືອງອື່ນ. ກະເລີຍວ່າສ້າງຄອບຄົວຢູ່ພຸ້ນເລີຍນະ. ເອີ ໂດຍ. ກະເລີຍຢູ່ບ້ານກະເລີຍບໍ່ມີຄົນຢູ່ຫັ້ນນະ. ສະແດງວ່າອ້າຍນ້ອງກະສ້າງຄອບຄົວໄປແລ້ວ ຍັງແຕ່ເຈົ້າຜູ້ດຽວເນາະ. ແມ່ນ ຍັງແຕ່ນ້ອງຜູ້ດຽວ. ອໍ ກະຄືວ່າແຫຼະ ຄົນທີຫ້າ. ຄົນທີຫ້າບໍ? ຄົນທີຫ້າ. ສະແດງວ່າອັນ ກໍຖືວ່າ ອັນ ຂໍອະນຸຍາດເນາະ ແບບລຳບາກພໍສົມຄວນເນາະນ້ອງເນາະ. ແມ່ນ ກະລຳບາກ. ປົກກະຕິອັນງານຫວ່າງຫຼັງນີ້ ເງິນເດືອນເຂົາເຈົ້າວ່າ ອັນເທົ່າໃດ ອັນ 2 ລ້ານບໍ ແມ່ນບໍ? ລ້ານຫ້າບໍ ລ້ານແປດ 2 ລ້ານບໍ? ແມ່ນ 2 ລ້ານ. 2 ລ້ານເນາະ. ແມ່ນ. ໂອ້ ອັນ ແຕ່ວ່າອອກມາມັນບໍ່ໄຫວແມ່ນບໍ່? ຄ່າຫ້ອງຄ່າລົດ. ແມ່ນ. ນ້ອງກໍຜ່ອນລົດແລ້ວຫວາ? ແມ່ນ ຜ່ອນລົດນຳ. ຮຽບຮ້ອຍເນາະ. ແມ່ນ ໄດ້ຍິນຂ່າວ. ຮຽບຮ້ອຍ ຜ່ອນ ແລ້ວກະມັນບໍ່ພໍແດ່. ບໍ່ພໍແດ່ເນາະ. ເອີ ກະວຽກມັນໜັກໆແດ່. ເຄີຍຢູ່ວ່າແບບວ່າ ອັນ ແບບວ່າອຶດເຂົ້າ ແບບວ່າ ຂໍໂທດເນາະ ແບບວ່າ ອັນ ບໍ່ມີແນວກິນຫັ້ນນະ ເຄີຍ? ກະ ເຄີຍຢູ່ບໍ່? ແບບວ່າເຄີຍແບບຊອດເລື່ອງນັ້ນກໍໄດ້ກິນນີ້ນັ້ນລະ. ອໍ ກະມີຢູ່ວ່າ ສ່ວນຫຼາຍນີ້ໜ້າຈະເປັນແບບຊ່ວງແບບທ້າຍໆເດືອນ. ແບບວ່າ ແມ່ນ ເປັນອົດໄດ້ຈັ່ງໃດ? ອັນມີບໍ່ອາທິດໜຶ່ງນີ້ ແບບວ່າເດືອນໜຶ່ງມີຈັກເທື່ອ ແບບວ່າໃນ ມັນຂາດເງິນໃນກິນບໍ່ພໍນະ ແບບວ່າຊ່ວງເຮັດວຽກເງິນເດືອນ 2 ລ້ານ? ມັນກະເກືອບແບບທ້າຍເດືອນນີ້ເກືອບເລີຍນະ. ປະມານວັນທີ 25 26 ນີ້ບໍ່? ແມ່ນ ເລີ່ມແລ້ວແບບ ເອີ ຫຼືວ່າວັນທີ 20 ປາຍນີ້ເລີ່ມແລ້ວ ເລີ່ມແບບ ກ່ອນເນາະ ກິນ ບາງທີກະຄາບເຊົ້ານີ້ອາດຈະບໍ່ໄດ້ກິນເລີຍ ເອົາມາກິນຕອນຄາບຕອນສວຍ ແລ້ວກະກິນຕອນແລງ. ໂດຍ ໂດຍ. ຄັນວ່ານ້ອງບໍ່ມີເຂົ້າກະ ອັນ ບອກອ້າຍ ບໍ່ຕ້ອງເກງໃຈ ມີເຂົ້າເຈົ້າ ເຂົ້າຫຍັງຢູ່ ເຂົ້າໜຽວ. ອໍ ແລ້ວກະ ໂດຍ ແລ້ວກະເງິນເດືອນກະເລີ່ມຕົ້ນ 9000 ເນາະ ເງິນເດືອນເນາະ ແຕ່ວ່າອ້າຍຍັງຊິຂຶ້ນໃຫ້ຢູ່ນະ 13,000 ເພາະວ່າອ້າຍກໍບໍ່ແມ່ນເຈົ້າຂອງບໍລິສັດ ແຕ່ວ່າເປັນຫົວໜ້າທີມໃນລາວຊີ້ນະ. ແຕ່ວ່າກໍພານ້ອງເຮັດວຽກເຮັດງານຫັ້ນແຫຼະ ແຕ່ວ່າຍັງເກງເຂົ້ານີ້ບໍ່ມີບໍ່? ຈັກມື້ອ້າຍຊິເອົາໄປໃຫ້ ເຂົ້າບໍ່ມີບໍ່? ເຂົ້າຢູ່ຫ້ອງບໍ່? ມີແລ້ວບໍ່? ເຂົ້າເຈົ້າເຂົ້າໜຽວເບິດແລ້ວບໍ່? ເຂົ້າເຈົ້າເຂົ້າໜຽວເບິດແລ້ວ. ໂດຍ ໂດຍ ໂດຍ. ກໍຖືວ່ານ້ອງເປັນຄົນໄດ້ສົ່ງຢູ່ບໍ່ເງິນຫາອີ່ພໍ່? ເວລາຫາເງິນໄດ້ສົ່ງກ່ອນ ແຕ່ເຂົາເງິນເດືອນ 2 ລ້ານ. ມັນບໍ່ພໍທີ່ຈະສົ່ງນະ. 12 ລ້ານ ເຮົາກະຄ່າກິນຄ່າຢູ່ ຄ່າລົດ ໂດຍ ຄ່າລົດເດືອນລະ ໂອ້ ເດືອນ ຄືວ່າເດືອນເທົ່າໃດ 2 ລ້ານ 5 ຫວາ? ແມ່ນ. ເງິນເກົ່ານີ້ເນາະ ມາໂຮມກັນເນາະ ຈັ່ງວ່າໄດ້. ແມ່ນ ກໍເລີຍວ່າມັນບໍ່ພໍທີ່ຈະແບ່ງໃຫ້ເພິ່ນຫັ້ນນະ. ແຕ່ວ່າມາເຮັດວຽກນຳອ້າຍ ດີໃຈຫຼາຍຕິ? ໂດຍ ກະດີ ຮູ້ສຶກວ່າດີໃຈຫຼາຍ ເພາະວ່າ ໂດຍ ມັນກະບໍ່ໜັກແດ່ ບໍ່ໜັກແດ່ເນາະ. ໂດຍ ກະພໍສູ້ໄດ້ ພໍເຮັດໄດ້. ທີ່ຈິງນ້ອງກະຮຽນຈົບ ຮຽນຈົບປະລິນຍາຕີຢູ່ໃສ? ຢູ່ມະຫາໄລດົງໂດກ. ຢູ່ດົງໂດກ ຢູ່ ມຊ ເນາະ. ໂດຍ ຢູ່ ມຊ. ແຕ່ຮຽນຈົບປະລິນຍາໂທຢູ່ໃສ? ກະຢູ່ດົງໂດກຄືກັນ. ປະຫວັດນີ້ນ້ອງເຄີຍບວດລະມາ ແຕ່ວ່າໄດ້ຮຽນຈົບ. ແມ່ນໆ ໂອ້ ພີ່ນ້ອງເອີຍ ນ້ອງຊາຍຄົນນີ້ເພິ່ນເຄີຍບວດ. ຕອນນີ້ຈັກປີອາຍຸນ້ອງ? 29. 29 ເນາະ. 29 29 30 ເນາະ. ໂດຍ ໂອ້ຍ ອ້າຍກະ 31 ນະ ລື່ນກັນແຄ່ 2 ປີ ປີດຽວບໍ່? 2 ປີດຽວ 2 ບໍ່ໄດ້ປີ 2 ປີ 2 ປີເນາະ. ເຈົ້າຍັງບໍ່ທັນເຕັມ ອັນ 30 ເນາະ. ແມ່ນ ຍັງບໍ່ເຕັມ. ເຮົາກໍ 29 ເນາະ. ແມ່ນ 29. ຮັກແພງກັນໄດ້ ຈັ່ງໃດກໍສູ້. ຫຼັກໆກໍຄືວ່າແຫຼະ ອັນອ້າຍບອກ ບໍ່ໃຫ້ອັນກິນເຫຼົ້າ ອັນກິນເຫຼົ້າກິນເບຍ ວ່າງ່າຍໆຊະ. ແຕ່ວ່າເຈົ້າກໍບໍ່ໄດ້ໄປຫຼິ້ນໃສເນາະ? ກໍບໍ່ໄດ້ໄປ. ໂດຍ ບໍ່ໄດ້ໄປເນາະ. ໂດຍ ກໍບໍ່ໄດ້ໄປ. ບັດມີງອກມີງານກໍໄປຢູ່ຕິ? ຄືວ່າມີງານໝູ່ຄູ່ ແບບງານດອກງານດອງ ງານບຸນງານຫຍັງໄປແມ່ນບໍ່? ກໍໄປຢູ່ ກໍໄປແບບເລັກໆນ້ອຍໆ. ກໍ ໂດຍ ຊິວ່າໃຫ້ໄປອັນກິນເລ້ງຊຸມແຊວນີ້ ມັນບໍ່ຄ່ອຍໄດ້ໄປ. ໂດຍ ຄລິບນີ້ກໍມັນກໍດົນແລ້ວເນາະ ຈະໄດ້ກໍອັນໃຫ້ນ້ອງເມືອເນາະ ມັນກໍ 9 ໂມງແລ້ວເນາະນ້ອງເນາະ. ໂດຍ ຈະໄດ້ກໍອັນຝາກຂອບອົກຂອບໃຈ FC ເພິ່ນຟັງແດ່ເດີຫຼ້າເດີ. ເອົາ ຂອບໃຈແດ່ເດີ. ໂດຍ ໂອເຄ ໂດຍ ຂອບໃຈຫຼາຍເດີ. ຂອບໃຈທີ່ຟັງທີ່ອັນນັ້ນເນາະ ອັນນ້ອງສຸລິຍາເດີ. ໂດຍ ອັນຝາກພໍ່ແມ່ພີ່ນ້ອງເບິ່ງໃຫ້ເພິ່ນແດ່ເນາະ. ໂດຍ ບ່າວລັນຊິສ້າງເດັກຄົນນີ້ເນາະ ຫຼືວ່ານ້ອງຊາຍຄົນນີ້ ສ້າງໃຫ້ລາວມີອາຊີບເນາະ ມີອາຊີບ ແລ້ວກໍມີເງິນເດືອນນັ້ນລະເນາະ. ໂດຍ ແລ້ວກໍມີທີ່ພັກ ອັນນີ້ອ້າຍເຊົ່າຫ້ອງໃຫ້ເດີ ເດືອນລະ 1000 ເດີ. ໂດຍ ດຽວອ້າຍຊິເປັນຄົນເຊົ່າໃຫ້ເອງໂດຍ ທຸກເດືອນ. ແຕ່ວ່າເລື່ອງລົດກໍເອົາຕາມເງິນເດືອນເນາະ. ໂດຍ ເອົາ ໂອເຄ. ພີ່ນ້ອງເອີຍ ຄລິບນີ້ບ່າວລັນກໍເນາະ ກຳລັງກິນເຂົ້າແລ້ວເນາະ ລູກໄຫ້ກໍຂຶ້ນໄປກ່ອນ ບໍ່ໄດ້ຖ່າຍຕອນກິນເຂົ້າ ຄົນຫຼາຍພີ່ນ້ອງເອີຍ. ບ່າວລັນກໍຊິຈົບຄລິບເດີ ຈະໄດ້ກໍກາບຂໍຂອບໃຈເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພໍ່ໆແມ່ໆເນາະ ນ້າບ່າວນ້າສາວປ້າລຸງເນາະ ທັງຝັ່ງລາວ ແລ້ວກໍຝັ່ງໄທ ທັງຢູ່ຕ່າງປະເທດກໍດີເດີ ທີ່ຮັບຊົມຄລິບບ່າວລັນຕະຫຼອດການເນາະ. ກາບຄຳວ່າສະບາຍດີ ຂອບໃຈ ໂອ້ຍ ຂອບໃຈເດີ.